ຄວາມຜູກພັນກັນຍິ່ງໆຂຶ້ນ. ກ່ອນທີ່ຈະຮັກໃຜບໍ່ຄວນຈະໃຫ້ນ້ຳໜັກກັບສິ່ງໃດຫຼາຍເກີນໄປ, ແຕ່ຄວນຈະໃຫ້ຄວາມສຳຄັນກັບທຸກໆຢ່າງເທົ່າກັນ ໂດຍໃຫ້ຫົວໃຈກັບເຫດຜົນໄດ້ພິຈາລະນາໄປພ້ອມໆກັນ ກໍຈະຊ່ວຍໃຫ້ພົບກັບຄວາມຮັກທີ່ດີ ແລະ ຄວາມສຳພັນທີ່ຍືນຍາວ. ເຊິ່ງໃນຊີວິດປະຈຳວັນຂອງຄົນເຮົາ ຫຼາຍຄົນມັກຕັ້ງຄຳຖາມວ່າ ເງິນ ແລະ ຄວາມຮັກ ສິ່ງໃດສຳຄັນກວ່າກັນ? ຄຳຖາມນີ້ບໍ່ມີຄຳຕອບທີ່ຖືກຕ້ອງພຽງຢ່າງດຽວ, ເນື່ອງຈາກທັງເງິນ ແລະ ຄວາມຮັກຕ່າງກໍມີບົດບາດ ແລະ ຄວາມສຳຄັນຕໍ່ຊີວິດຂອງເຮົາໃນຮູບແບບທີ່ແຕກຕ່າງກັນໄປ. ເຊິ່ງຄລິບນີ້ຈະມາເວົ້າເຖິງຄວາມໝາຍ, ບົດບາດຂອງເງິນ ແລະ ຄວາມຮັກໃນຊີວິດ ແລະ ມາພິຈາລະນາວ່າສິ່ງໃດແມ່ນຄວາມສຳຄັນທີ່ແທ້ຈິງຂອງແຕ່ລະຢ່າງ. ເງິນແມ່ນຫຍັງ? ເງິນເປັນສິ່ງທີ່ມີຄວາມໝາຍຫຼາຍກວ່າຄ່າຕົວເລກ ຫຼື ເພັນເຈຍທີ່ເຮົາໃຊ້ຊື້ຂາຍສິ່ງຂອງຕ່າງໆໃນຊີວິດປະຈຳວັນ. ໃນມຸມມອງ